ສະບາຍດີທຸກຄົນເນາະ, ສຳລັບຄລິບນີ້ເນາະ ຂ້າພະເຈົ້າຈະມາແນະນຳຄົນໃໝ່ເນາະ ທີ່ວ່າຫາກະສະໝັກເຂົ້າມາເຮັດວຽກກັບບໍລິສັດສະຫຍາມຊີເລັກຊັນໃໝ່ໆເລີຍເນາະ. ບາງຄົນອາດຈະສະໝັກດ້ວຍຕົວຂອງຕົວເອງເນາະ, ແຕ່ວ່າບາງຄົນເນາະ ອາດຈະໃຫ້ຄົນອື່ນສະໝັກໃຫ້ເນາະ ຫຼືອາດຈະເປັນແມ່ທີມບໍ ເປັນຄົນສະໝັກໃຫ້ເນາະ. ເພາະສະນັ້ນແລ້ວ ຄົນໃໝ່ບາງຄົນເນາະ ຈະບໍ່ຮູ້ວິທີເນາະ ໃນການເຂົ້າຫາລະບົບຊີເລັກຊັນຕ້ອງເຮັດຈັ່ງໃດເນາະ. ເພາະສະນັ້ນແລ້ວເນາະ ສຳລັບຄລິບນີ້ເນາະ ຂ້າພະເຈົ້າຈະມາແນະນຳເນາະ ກ່ຽວກັບຂັ້ນຕອນຕ່າງໆເນາະ ກ່ຽວກັບການເຂົ້າໄປນຳໃຊ້ລະບົບຊີເລັກຊັນຂອງຕົວເອງຫັ້ນນະເນາະ ຕ້ອງມີວິທີ ແລະກະຂັ້ນຕອນຄືຈັ່ງໃດເນາະ. ເຮົາໄປເບິ່ງກັນເລີຍເນາະທຸກຄົນເນາະ. ກ່ອນອື່ນເນາະ ໃຫ້ເຂົ້າໄປຫາແອັບທີ່ມີຊື່ວ່າແອັບ Google Chrome ເນາະ ທີ່ວ່າຢູ່ລຸ່ມສຸດເນາະ ເຫັນບໍ່? ຕອນນີ້ຢູ່ ແຕ່ລະຄົນກໍອາດຈະມີບ່ອນຢູ່ທີ່ວ່າແຕກຕ່າງກັນເນາະ. ໃຫ້ໄປຫາແອັບທີ່ມີຊື່ວ່າ Google Chrome ເນາະ. ຖ້າວ່າຜູ້ໃດບໍ່ທັນມີເນາະ ໃຫ້ໄປດາວໂຫຼດມາເນາະ, ໃຫ້ເຂົ້າໄປ Play Store ຫຼື App Store ເນາະ ໄປດາວໂຫຼດມາເນາະ. ເພາະວ່າໂປຣແກຣມ Google Chrome ນີ້ເປັນໂປຣແກຣມໜຶ່ງເນາະ ທີ່ວ່າໃຊ້ດີຫຼາຍເນາະ ໃນການເປີດເຂົ້າໄປຫາເວັບໄຊອີ່ຫຍັງຕ່າງໆເນາະ. ໂອເຄເນາະ ເຮົາເຂົ້າໄປຫາ Google Chrome ກັນເລີຍເນາະ. ກົດປຸບ ຂຶ້ນມາ ມັນຂຶ້ນມາແລ້ວ ເຮົາພິມຄຳວ່າ Selection to You ເນາະທຸກຄົນເນາະ, ພິມເລີຍເນາະ Selection to You. ກົດພິມປຶບ ເພື່ອຄົ້ນຫາເນາະ, ຄົ້ນຫາ. ເມື່ອຄົ້ນຫາອອກມາແລ້ວເນາະ ໃຫ້ເຮົາກົດເຂົ້າຫາ Selection to You ທີ່ວ່າເຮົາເຫັນຢູ່ນີ້ເນາະ, ກົດເລີຍເນາະ. ຫຼັງຈາກກົດມາເນາະ ເຮົາຈະເຫັນໜ້າຕ່າງເປັນຈັ່ງຊີ້ເນາະ. ໃຫ້ເຮົາກົດເຂົ້າມາຫາສາມຂີດເນາະ ເນາະ ສາມຂີດຢູ່ເທິງຂວາມືເນາະ ສາມຂີດເນາະ ຈະມີເມນູຕ່າງໆເນາະ. ໃຫ້ເຮົາກົດເລືອກຄຳວ່າເຂົ້າສູ່ລະບົບ. ຫຼັງຈາກນັ້ນເນາະ ໃຫ້ເຮົາໃສ່ອີເມວເນາະ, ອີເມວທີ່ວ່າເຮົາໃຊ້ໃນການສະໝັກສະມາຊິກສະຫຍາມຊີເລັກຊັນຫັ້ນເນາະ ຫຼືວ່າອາດຈະເປັນແມ່ທີມເນາະ ເປັນຄົນຕັ້ງໃຫ້ເນາະ. ເຮົາກໍໃຊ້ອີເມວທີ່ວ່າແມ່ທີມຕັ້ງໃຫ້ຫັ້ນເນາະ ແລ້ວກໍມີລະຫັດຜ່ານເນາະ ທີ່ວ່າເພິ່ນແຈ້ງໃຫ້ເນາະ. ສົມມຸດເນາະ ຕົວຢ່າງ ອີເມວຂອງຂ້າພະເຈົ້າເອງເນາະ, ພິມໄປຈົນສຸດເນາະ ແລ້ວກະໃສ່ລະຫັດຜ່ານຂອງຕົວເອງເນາະ, ໃສ່ອີເມວ ແລ້ວກະລະຫັດຜ່ານຕາມທີ່ວ່າເຮົາຕັ້ງເນາະ ຫຼືວ່າແມ່ທີມເປັນຄົນຕັ້ງໃຫ້ເຮົາເນາະ. ເຮົາກໍຂໍອີເມວ ແລ້ວກໍລະຫັດຜ່ານຈາກແມ່ທີມເນາະ ແລ້ວກໍມາປ້ອນໃສ່ເນາະ. ຫຼັງຈາກນັ້ນເນາະ ໃຫ້ກົດປຸ່ມເຂົ້າສູ່ລະບົບ, ກົດເລີຍເນາະ. ເຫັນບໍ່? ໂຕນີ້ແມ່ນໜ້າຕ່າງທຳອິດເນາະ ຂອງລະບົບເນາະ. ປັດຈຸບັນນີ້ເນາະ ມັນຈະມີ pop up ເນາະ ໃນການແຈ້ງເຕືອນ ໃນການໂປຣໂມດກ່ຽວກັບຄອນເສີດທີ່ວ່າຈະຈັດຂຶ້ນໃນວັນທີ 27 ເດືອນ 7 ປີ 2024 ທີ່ຈະເຖິງນີ້ເນາະ, ເຊິ່ງວ່າເປັນຄອນເສີດໃຫຍ່ເນາະ ຂອງທາງບໍລິສັດເນາະ ທີ່ວ່າເພິ່ນຈັດຂຶ້ນເພື່ອສະຫຼອງຄວາມສຳເລັດຄົບຮອບ 3 ປີຂອງບໍລິສັດສະຫຍາມຊີເລັກຊັນເນາະ ໂຕນີ້ເນາະ. ໂຕນີ້ເຮົາສາມາດປິດອອກໄດ້ເນາະ. ບາດນີ້ເນາະ ສຳລັບຄົນໃໝ່ເນາະ ເມື່ອເຂົ້າສູ່ໜ້າຕ່າງລະບົບຂອງຕົວເອງແລ້ວເນາະ ເພື່ອຄວາມງ່າຍໃນການເຂົ້າສູ່ລະບົບໃນຄັ້ງຕໍ່ໆໄປເນາະ ເພາະສະນັ້ນແລ້ວເຮົາຈະມາສ້າງໄອຄອນເນາະ ຫຼືວ່າຄ້າຍໆກັບແອັບທົ່ວໆໄປເນາະ ເພື່ອໃຫ້ໄອຄອນເຫຼົ່ານັ້ນເນາະ ໄປປາກົດຢູ່ໜ້າຈໍມືຖືຂອງເຮົາເນາະ. ເພາະສະນັ້ນແລ້ວໃຫ້ເຮົາເຂົ້າໄປຫາສາມເມັດເນາະ ຢູ່ທາງເບື້ອງຂວາມືເທິງສຸດເນາະ, ກົດເຂົ້າໄປເນາະທຸກຄົນເນາະ. ກົດເຂົ້າໄປແລ້ວມັນຈະມີຄຳສັ່ງເມນູຕ່າງໆປາກົດຂຶ້ນມາເນາະ, ໃຫ້ເຮົາເລື່ອນລົງມາເກືອບລຸ່ມສຸດເນາະ, ໃຫ້ເຂົ້າໄປຫາຄຳວ່າເພີ່ມລົງໃນໜ້າຈໍຫຼັກເນາະ, ເພີ່ມລົງໃນໜ້າຈໍຫຼັກ. ກົດເຂົ້າໄປເລີຍເນາະທຸກຄົນເນາະ, ກົດເຂົ້າໄປເລີຍ. ຫຼັງຈາກນັ້ນເນາະ ໂຕນີ້ໃຫ້ເຮົາລຶບອອກເນາະ, ໃຫ້ພິມຄຳວ່າ selection ເນາະ ເພື່ອໃຫ້ມັນມີຊື່ຄວາມໝາຍຂອງແອັບທີ່ວ່າເຮົາຈະເຂົ້າໄປຫັ້ນເນາະ, ກໍຄືແອັບຂອງ selection ເນາະ, ເປັນລະບົບຂອງ selection. ຫຼັງຈາກນັ້ນນະ ເຮົາກົດເພີ່ມເລີຍເນາະ, ເພີ່ມ ເຫັນບໍ່ ທາງລັດ. ຕອນນີ້ເນາະ ສຳລັບມືຖືຂອງເຮົາເນາະ ໄດ້ສ້າງໄອຄອນ ຫຼືວ່າໄດ້ສ້າງແອັບເຫຼົ່ານັ້ນເນາະ ໄປປາກົດຢູ່ໜ້າຈໍຂອງມືຖືຂອງເຮົາເປັນທີ່ຮຽບຮ້ອຍແລ້ວເນາະ. ໃຫ້ເຮົາກົດເຂົ້າໄປເບິ່ງເນາະ, ໄປເບິ່ງທີ່ໜ້າຈໍຂອງເຮົາເນາະ, ເລື່ອນເບິ່ງເນາະທຸກຄົນເນາະ. ເຫັນບໍ່ທຸກຄົນ? ມາແລ້ວເນາະ selection ເນາະ. ອັນນີ້ເທື່ອຕໍ່ໄປເນາະ ເວລາເຮົາຈະໃຊ້ລະບົບ selection ເຮົາກໍມີແຕ່ກົດເຂົ້າໄປເລີຍເນາະທຸກຄົນ, ກົດເຂົ້າປຶບເນາະ ມັນກໍຈະເຂົ້າສູ່ລະບົບທັນທີເນາະ. ເຮົາຈະບໍ່ຈຳເປັນຕ້ອງເສຍເວລາໃນການຄົ້ນຫາ ໃນການ login ເຂົ້າລະບົບຄືກັນກັບທຸກຄັ້ງທີ່ຜ່ານມາເນາະ. ເຂົ້າເທື່ອດຽວແລ້ວກໍມັນກໍຢູ່ໃນຫັ້ນເລີຍເນາະ. ເວລາເຮົາປິດອອກໄປເນາະ ເທື່ອໜ້າເຂົ້າໃໝ່ ກົດປຶບ ມັນກໍເຂົ້າລະບົບໃຫ້ເຮົາເລີຍເນາະ. ຈະ ບໍ່ໄດ້ເສຍເວລາໃນການລັອກອິນທຸກຄັ້ງ. ໂອເຄເນາະ ສຳລັບຄລິບນີ້ຂ້າພະເຈົ້າກໍຕ້ອງຂໍຈົບໄວ້ພຽງເທົ່ານີ້ເນາະ. ຂໍຂອບອົກຂອບໃຈເນາະ ສຳລັບການຮັບຊົມຕັ້ງແຕ່ຕົ້ນຈົນຈົບເນາະ. ຂໍຂອບໃຈ. ສະບາຍດີ.